ຄົວຂອງຂ້າພະເຈົ້າເອງເນາະ ໄດ້ເລີ່ມເຮັດນີ້ກໍປະມານ 3-4 ປີແລ້ວ. ປະຊາຊົນບ້ານດົງນອງ ເມືອງສາລະວັນ ແຂວງສາລະວັນ ຈຳນວນຫຼາຍຄອບຄົວ ໄດ້ຫັນມາເຮັດເຂົ້າເໝົາຂາຍເປັນອາຊີບເສີມ ສ້າງລາຍໄດ້ໃຫ້ແກ່ຄອບຄົວ. ນອກຈາກການເຮັດນາ, ເຮັດສວນ, ປູກເຂົ້າໂພດ, ໝາກແຕງ, ໝາກຖົ່ວ ແລະ ພືດຜັກອື່ນໆ, ບາງຄອບຄົວເຮັດຫຼາຍກໍມີລາຍຮັບຫຼາຍ, ເຮັດໜ້ອຍກໍມີລາຍຮັບໜ້ອຍ. ສຳລັບຄອບຄົວທ້າວສາທິດ ກໍເປັນຄອບຄົວໜຶ່ງທີ່ໄດ້ເລີ່ມເຮັດເຂົ້າເໝົາຂາຍມາເປັນເວລາ 3 ປີ, ເລີ່ມແຕ່ປີ 2023 ໂດຍໄດ້ບົດຮຽນໃນການເຮັດເຂົ້າເໝົາຈາກພີ່ນ້ອງບ້ານໂພນໄພ ແລ້ວນຳມາໝູນໃຊ້ເຂົ້າໃນການເຮັດຕົວຈິງ ແລະ ໄດ້ມີການວາງແຜນຢ່າງລະອຽດຕາມຂັ້ນຕອນ ເພື່ອໃຫ້ໄດ້ເຂົ້າເໝົາທີ່ແຊບ ແລະ ອ່ອນ, ປະໄວ້ຫຼາຍວັນກໍຍັງສາມາດຮັບປະທານໄດ້. ສຳຄັນຄືຂັ້ນຕອນການຄັດເລືອກແນວພັນ, ຄັດເລືອກເຂົ້າທີ່ຈະມາເຮັດ, ການລີດ, ການລ້າງນ້ຳ, ການໜຶ້ງ, ການຂົ້ວ ແລະ ຂັ້ນຕອນການຕຳ. ໃນແຕ່ລະປີໄດ້ມີລາຍຮັບເສີມຈາກການເຮັດເຂົ້າເໝົາຂາຍປະມານ 20 ລ້ານກວ່າກີບຕໍ່ປີ. ຂັ້ນຕອນໃນການເຮັດເຂົ້າເໝົານີ້ເນາະ ເຮົາຖືວ່າເຮົາໄດ້ມີການວາງແຜນເນາະ, ວາງແຜນນັບແຕ່ແນວພັນພຸ້ນແຫຼະເນາະ. ເຮົາກໍຊອກຫາແນວພັນທີ່ວ່າມັນໄວທີ່ສຸດຫັ້ນແຫຼະເນາະ, 2 ເດືອນປາຍ. ຝົນບໍ່ຕົກກໍໂປ້ມເອົາຫັ້ນແຫຼະນ້ຳເນາະ, ຫວ່ານ. ຝົນບໍ່ຕົກກະຫວ່ານແລ້ວ ໄດ້ການແລ້ວກະໄດ້ໂປ້ມນ້ຳດຳເອົາເນາະ. ສະເພາະເຮົາຊິເຮັດເຂົ້າເໝົາໄດ້ສັກ 3-4 ໄຮ່ຈັ່ງຊີ້ນະ. ເຮົາໄປເລາະເບິ່ງເຂົາ ເອົາເຂົ້າທີ່ວ່າມັນໃສ່ນົມ ມັນຍັງມີນ້ຳນົມມີຫຍັງຫັ້ນນະ. ຂັ້ນຕອນນີ້ກໍຍາກໆແດ່ຫັ້ນແຫຼະເນາະ, ເຮົາຕ້ອງເລືອກວ່າໂຕໃດມັນເປັນແລ້ວ ໂຕໃດມັນຍັງຫັ້ນນະ, ເຮົາບໍ່ໄດ້ກ່ຽວເນາະ. ຫຼັງຈາກນັ້ນແລ້ວກໍເຮົາກໍມາລີດ ລີດ ລີດແລ້ວ ແລ້ວກໍມາຊາວນ້ຳເນາະ ເປັນແຕ່ລະຂັ້ນຕອນຫັ້ນນະ. ຫຼັງຈາກເຮົາມາລີດແລ້ວ ເຮົາກໍໄປແຊ່ນ້ຳຊາວລີບອອກ ຊາວລີບອອກແລ້ວເອົາມາໜຶ້ງເນາະ, ໜຶ້ງແລ້ວຄືຈັ່ງຊີ້ແຫຼະນີ້ ເອົາມາເທໃສ່ກະດົ້ງແນວນີ້ນີ້ ກະເອົາມາຂົ້ວຈັ່ງຊີ້ອີກບາດນີ້ ຂົ້ວແລ້ວ ໜຶ້ງແບບແນວນີ້ ເຫຼືອຄືເຮົາໜຶ້ງເຂົ້າເຈົ້າ. ເຮົາໜຶ້ງເຂົ້າແລ້ວ ມັນສຸກ ມັນສີເຫຼືອງໆເນາະ, ເຂົ້າມັນຂຽວໆນີ້ ມັນເປັນສີເຫຼືອງ ສະແດງວ່າໄດ້ແລ້ວ. ທ້າວສາທິດຍັງໃຫ້ຮູ້ຕື່ມອີກວ່າ ສຳລັບຄອບຄົວຂອງຕົນ ມີພຽງແຕ່ສອງຄົນ ຄືຜົວ ແລະ ເມຍ ກໍສາມາດເຮັດເຂົ້າເໝົາໄດ້, ເນື່ອງຈາກວ່ານຳໃຊ້ກົນຈັກເຂົ້າຊ່ວຍໃນການຕຳເຂົ້າເໝົາ, ຄືໄດ້ແຕ່ງລະບົບເຂົ້າໃສ່ຈັກລົດໄຖນາເດີນຕາມ ແລະ ຕໍ່ໃສ່ຄົກມອງ ເພື່ອປະຢັດແຮງງານ ແລະ ເວລາ, ທັງເປັນການສະດວກສະບາຍໃນການເຮັດ. ໂຕນີ້ເຮົາມີແລ້ວລົດໄຖນະ, ເຮົາກໍເລີຍວ່າເອົາລອງມາເຮັດເບິ່ງແຫຼະ ເບື້ອງຕົ້ນກັນເນາະ. ແຕ່ວ່າບາດເຮົາມາເຮັດແລ້ວກໍເຫັນວ່າມັນກໍໄດ້ຜົນເນາະ, ຖືວ່າຫຼຸດແຮງງານຄົນໄປນີ້ ໝາຍຄວາມວ່າເມື່ອກ່ອນຫັ້ນ ຄັນວ່າເຮົາເຮັດຢຽບເອົາເນາະ, ເຮົາຕ້ອງໃຊ້ແຮງງານປະມານສາມ ຫຼື ສີ່ຄົນຂຶ້ນຢຽບເນາະ. ແລ້ວກໍບໍ່ສາມາດເຮັດໄດ້ວ່າມື້ໜຶ່ງ 10 ໂລໄດ້ເນາະ, ແຕ່ວ່າເຮົາຊິໄດ້ຢູ່ 3-4 ໂລ 5 ໂລຫັ້ນນະ. ແຕ່ວ່າມາໃຊ້ໂຕນີ້ແລ້ວກະຖືວ່າມື້ໜຶ່ງນີ້ເຮົາສາມາດເຮັດໄດ້ປະມານ 10 ກິໂລໄດ້. ໃຊ້ແຮງງານຜູ້ດຽວ ໝາຍຄວາມວ່າເຮົາຂົ້ວແລ້ວຫຍັງແລ້ວຫັ້ນນະ, ເຮົາຢູ່ນີ້ຜູ້ດຽວໄດ້ເນາະ, ເຮົາຂວັດຄ້ຳໆ ແລ້ວກະຖ່າຍມັນອອກໄດ້. ຖືວ່າເຮົາຢູ່ນີ້ ຢູ່ກັບຄົກນີ້ຜູ້ດຽວໄດ້. ນອກຈາກທ້າວສາທິດແລ້ວ ກໍຍັງມີປະຊາຊົນຫຼາຍຄອບຄົວທີ່ໄດ້ພາກັນເຮັດເຂົ້າເໝົາຂາຍຢ່າງເປັນຂະບວນ. ບາງຄອບຄົວເຮັດຫຼາຍກໍມີລາຍຮັບເຖິງ 20 ຫາ 40 ລ້ານກີບ, ບາງຄອບຄົວເຮັດໜ້ອຍກໍມີລາຍຮັບບໍ່ຫຼຸດ 5 ລ້ານກີບຕໍ່ຄອບຄົວຕໍ່ປີ. ສ່ຳພໍ່ເຖົ້າແມ່ເຖົ້າກ່ອນໆ ກະເຮັດຄືກັນ ຫາກແຕ່ວ່າເຮັດຕ່າງນີ້ ເຮົາຕຳແບບຕຳຄົກມື ເຮົາກະເຮັດຕ່າງນີ້ ຕຳຄົກມື ແບບວ່າເຮົາມາຊາວນ້ຳ ຊາວນ້ຳແລ້ວໃຫ້ເພິ່ນບອກວ່າໃຫ້ນ້ຳຍ້ອຍມື ເຮົາຊາວເອົາເຂົ້ານີ້ຍ້ອຍ ບັດນ້ຳຍ້ອຍຕົບໆໆ ແລ້ວໃສ່ໝໍ້ເລີຍ ມັນໝົດອາຍແລ້ວໃຫ້ເຊົາ ກະໄດ້ຄືກັນ ຫາກແຕ່ວ່າມາແນວນີ້ຫັ້ນປ່ຽນແລ້ວ ເຮົາກ່ຽວມາແລ້ວກະມາລີດ ລີດແລ້ວເຮົາກະລ້າງນ້ຳລ້າງໃນໃຫ້ສະອາດ ແນວນີ້ ມາອົບມາໜຶ້ງ ແລ້ວແຕ່ຜູ້ໃດຊິຢາກເຮັດ ຜູ້ອົບເອົາກະອົບ ສຸກແລ້ວລຽບຮ້ອຍ ເຮົາຈັ່ງໄດ້ມາຂົ້ວ ຂົ້ວແລ້ວເຮົາຊຳນານເບິ່ງວ່າ ເວລາເຮົາແກະແນວນີ້ນີ້ ມັນແຕກອອກຈາກເປືອກນີ້ແມ່ນໄດ້ໂລດ. ຖ້າໄຟຄ່ອຍກະ ຫາໂລນຊ້າ ຄັນໄຟແຮງແລ້ວເຮົາຄົນເລີຍ ບາດນີ້ເຮົາຄົນເລີຍ ບໍ່ໃຫ້ມັນແຕກເດ້. ຖ້າມັນແຕກນີ້ມັນຊິເປັນເຂົ້າໝຸ່ນ ມັນຊິບໍ່ເປີ ມັນຊິບໍ່ງາມ ມັນກະຕ້ອງເປັນກົມໆ ເມັດເຂົ້າຫັ້ນ ເວລາເຮົາຕຳແລ້ວຫັ້ນມັນຕ້ອງກົມ. ກະຖ້າວ່າເຮົາເຮັດ ໃຜແຮງໆ ແລ້ວເຮົາຕ້ອງຂະລົນໄວໆ ລວດໆໆ ຜູ້ໃດແຮງໆ ແລ້ວເອົາໄດ້ ແມ່ນສະເໝີ ແມ່ນງາມເຂົ້າຫັ້ນ. ເຮັດສ່ຳທ່າແຮງເຮົາຫັ້ນນະ ໄດ້ເທື່ອໜຶ່ງ 3-4 ໂລ ມື້ໜຶ່ງ. ແມ່ນ ຂາຍກໍໄດ້ມື້ 500,000 600,000 ບໍ່ໄດ້ຫຼາຍ ບໍ່ຄືນ້ອງເພິ່ນໄດ້ຫຼາຍ ເພິ່ນໄດ້ມື້ລ້ານປາຍກໍມີ ປະມານ 4-5 ລ້ານ. ພໍໄດ້ແກ້ໃນຄອບຄົວຫັ້ນແຫຼະ ພໍໄດ້ຊື້ກິນຊື້ຢາກຫັ້ນນະ. ຂາຍຢູ່ຕະຫຼາດສາລະວັນນີ້ແຫຼະ. ແມ່ນ ຂາຍກັບລູກ ບາງເທື່ອກໍລູກມີໝູ່ກໍລູກໄປ ຕົວເອງກໍບໍ່ໄດ້ໄປ ເປັນລູກສາວໄປຂາຍ ເທື່ອກໍໄປນຳກັນ. ແມ່ເຖົ້າມາຊື້ເຂົ້າເມົາບ້ານດົງໜອງນີ້ ເພິ່ນເຮັດຂາຍເຂົ້າເມົາແຊບເຂົ້າເມົາຫວານນີ້ ຊື່ສຽງໂດ່ງດັງ ຈົນມີບຸນເຂົ້າເມົາບ້ານດົງໜອງນີ້ລູກ. ເຄີຍໄດ້ຊີມ ເຄີຍໄດ້ກິນນີ້ ລູກຫຼານກໍເອົາໃຫ້ ກໍໄດ້ຊື້ແດ່ໂລລະແສນ ເຄາະຊື້ວາງບຸນເຂົ້າເມົານີ້. ເປັນຈັ່ງໃດ ອ່ອນດີເນາະ? ອ່ອນຫວານແຊບ ບໍ່ມີກາກ ບໍ່ມີລີບ ບໍ່ມີເກັດອີ່ສັງ. ເຂົ້າເມົາແຊບນີ້ແມ່ນມາຊື້ບ້ານດົງໜອງນີ້ ບ້ານໃກ້ຊິດສະໜິດກັນນີ້ແລ້ວ ໄກ່ບິນຕົກ ນົກບິນຮອດ ນາທູດນາທາດ ນາທອນພົນໄພນີ້ ໃຫ້ມາຊື້ເຂົ້າເມົາບ້ານດົງໜອງນີ້ເດີ ຊື່ສຽງໂດ່ງດັງແທ້ໆໃດ໋. ການເຮັດເຂົ້າເມົາຂາຍຂອງປະຊາຊົນບ້ານດົງໜອງ ແມ່ນເປັນອາຊີບໜຶ່ງທີ່ສ້າງລາຍໄດ້ເຂົ້າສູ່ຄອບຄົວ, ເຮັດໃຫ້ຄອບຄົວມີຄວາມເຂັ້ມແຂງ, ມີຢູ່ມີກິນ, ມີຊີວິດການເປັນຢູ່ທີ່ດີຂຶ້ນ. ການເຮັດເຂົ້າເມົາແມ່ນຈະໄດ້ເລີ່ມເຮັດແຕ່ເດືອນກັນຍາ, ຖ້າຄອບຄົວໃດເຮັດແຕ່ຕົ້ນປີ ແມ່ນຈະໄດ້ລາຄາດີ, ລາຄາ 200,000 ກີບຕໍ່ 1 ກິໂລ. ຖ້າປະຊາຊົນເຮັດຫຼາຍ, ລາຄາກໍຈະຫຼຸດລົງ 150,000 ຫາ 180,000 ຕໍ່ 1 ກິໂລ. ມາຮອດປັດຈຸບັນ, ການເຮັດເຂົ້າເມົາຂອງປະຊາຊົນໃນແຕ່ລະຄອບຄົວໄດ້ມີການເພີ່ມໃນແຕ່ລະປີ ແລະ ເປັນຂະບວນການ, ເນື່ອງຈາກວ່າການເຮັດເຂົ້າເມົາຂາຍຈະໄດ້ລາຄາດີກວ່າຂາຍເຂົ້າເປືອກ, ຈົນເຮັດໃຫ້ບ້ານໃກ້ຄຽງ ແລະ ບ້ານອື່ນໆ ພາຍໃນເມືອງ ແລະ ຕ່າງເມືອງ ໄດ້ຮັບຮູ້ຢ່າງກວ້າງຂວາງເຖິງລົດຊາດເຂົ້າເມົາບ້ານດົງໜອງ. ຍ້ອນເຫັນໄດ້ຄວາມສຳຄັນ, ຄວາມອີກອ້າງທະນົງໃຈເຖິງຜະລິດຕະພັນດັ່ງກ່າວ. ດັ່ງນັ້ນ, ອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຈຶ່ງໄດ້ມີຄວາມສາມັກຄີເປັນເອກະພາບ, ໄດ້ຈັດຕັ້ງກອງບຸນເຂົ້າເມົາຂຶ້ນ ແລະ ໄດ້ຈັດເຂົ້າໃນງານບຸນປະເພນີຂອງບ້ານ ເພື່ອຊົມເຊີຍຜະລິດຕະພັນ ກໍຄືຜົນສຳເລັດຂອງປະຊາຊົນບ້ານດົງໜອງທີ່ຍາດມາໄດ້.